ກັບສະບາຍດີພໍ່ແມ່ພີ່ນ້ອງເນາະ, ຕອນນີ້ບ່າວຫຼັງກະວ່າຈະໄປທ່ຽວສະຖານທີ່ທ່ອງທ່ຽວຢູ່ເມືອງວັງວຽງເນາະ, ຈະໄປທ່ຽວສະຖານທີ່ທ່ອງທ່ຽວບູລະກຸນ 2 ເນາະ, ເຊິ່ງວ່າບ່ອນນີ້ບ່າວຫຼັງກໍບໍ່ໄດ້ເຄີຍໄປຈັກເທື່ອ ແລ້ວກໍເສັ້ນທາງຈະໄປທາງໃດບ່າວຫຼັງກໍບໍ່ຮູ້ເນາະ, ກໍມີແຕ່ມາຕາມທາງ ແລ້ວກໍຖາມໄທບ້ານເຂົາເຈົ້າມາ. ແຕ່ວ່າມາຮອດນີ້ນີ້ ຂົວຂາດແລ້ວເນາະ, ຂົວຂາດ ຂົວໄປບໍ່ໄດ້ແລ້ວ ຂົວເຫຼັກນີ້ຫັກເລີຍ. ແຕ່ວ່າຕອນນີ້ຈະຕ້ອງໄດ້ຂີ່ລົດຂ້າມນ້ຳນີ້ໄປເນາະ, ແຕ່ວ່າກໍມີລົດໃຫຍ່ຂ້າມໄປກໍສະບາຍຢູ່, ແຕ່ວ່າບ່າວຫຼັງເອົາລົດຈັກແບບນີ້ມານີ້ ບໍ່ຮູ້ວ່າຈະຂ້າມໄປໄດ້ຫຼືບໍ່. ຕອນນີ້ມາກັບບ່າວຄຳຕຸກເນາະ, ມາສອງຄົນ. ດຽວຈະໃຫ້ບ່າວຄຳຕຸກເປັນມືກ້ອງໃຫ້ບ່າວຫຼັງກ່ອນ. ໂອເຄນະ. ດຽວຈະໃຫ້ຈັບກ້ອງໃຫ້ບ່າວຫຼັງຂີ່ລົດມາຂ້າມນ້ຳນີ້ເບິ່ງພີ່ນ້ອງ ຈະໄດ້ບໍ່? ມາເບິ່ງວ່າບ່າວຫຼັງຈະລອດຫຼືບໍ່ນະ ຂີ່ລົດຂ້າມນ້ຳນີ້ ເພາະວ່ານ້ຳນີ້ກໍເລິກສົມຄວນເດ້ເນາະ. ເອົາ ດຽວຈະໃຫ້ບ່າວຫຼັງລອງຂີ່ຂ້າມເບິ່ງພີ່ນ້ອງ ບ່າວຫຼັງຈະລອດບໍ່ບາດນີ້? ຕ້ອງຜະຈົນໄພເບິ່ງເດີພີ່ນ້ອງ. ໂອ້ ເອົາ ຂຶ້ນມາເລີຍ. ໂອ້ໂຫ ໂອ້ໂຫ ໂອ້ ບ່າວຫຼັງຕີນປຽກແລ້ວ ຕີນປຽກ ຕີນປຽກແລ້ວ. ປຽກມານີ້. ເປັນຈັ່ງໃດເດ້ ຕີນປຽກເລີຍ. ທາງນີ້ຕື່ນໜ້ອຍໜຶ່ງ ທາງນີ້ພຸ້ນເລີຍ ມານີ້. ແຕ່ມັນຈະເປັນຫີນແບບຍຸບລົງເນາະ. ມາເບິ່ງລົດເຂົາເຈົ້າເບິ່ງ ໄປໄດ້ຫຼືບໍ່ຕອນນີ້? ນ້ຳເລິກພໍສົມຄວນນະ ບໍ່ໄດ້ຕື່ນນ້ຳເລີຍ. ໂອ້ ໂອ້ ລົດເກັງໜ້າຈະໄປບໍ່ໄດ້ບໍ່ ລົດເກັງນະ? ຕາມທີ່ບ່າວຫຼັງເບິ່ງນີ້ ລົດເກັງໜ້າຈະໄປບໍ່ໄດ້ນະ. ໂອ້ ຂົວຢູ່ນີ້ຫັກນະ ຂົວເຫຼັກນີ້ຫັກເລີຍ. ລົດເກັງນີ້ບ່າວຫຼັງວ່າແນະນຳວ່າບໍ່ຕ້ອງໃຫ້ເອົາມາດີກວ່ານະ. ຕາມທີ່ເບິ່ງແລ້ວໜ້າຈະໄປບໍ່ໄດ້ ນ້ຳເລິກຂະໜາດເລີຍ. ໄປທາງດ້ານນັ້ນໄດ້ຢູ່ ເພາະວ່າທາງເຂື່ອນຈະຕື້ນ. ໂອ້ ໄດ້ຢູ່ ໄດ້ຢູ່ ລົດເກັງມາໄດ້ເນາະ ລົດເກັງເນາະ ແຕ່ວ່າຈະຕ້ອງມາເສັ້ນທາງທີ່ບ່າວຫຼັງຂີ່ມາເມື່ອກີ້ນີ້. ເຈີຝຣັ່ງ ລົດໂຟວິນແບບນີ້ນີ້ ສະບາຍຫາຍຫ່ວງເນາະ. ໄປທາງກາງຢາກເລິກໜ້ອຍໜຶ່ງ ແຕ່ວ່າມາບ່ອນນີ້ນີ້ສະບາຍ ຖ້າວ່າມາບ່ອນນີ້ມັນຈະຕື້ນນະ. ໂອເຄ ໂອເຄເນາະ ດຽວໄປຈັ່ງໃດກະເດີນທາງໄປຕໍ່ ໄປນຳກັນ ວ່າຈະໄປທ່ຽວບູລະກຸນ 2 ນະ ກະບໍ່ຮູ້ວ່າເສັ້ນທາງຈະໄປໄດ້ຫຼືບໍ່ ກະລອງໄປເບິ່ງເນາະ. ໂອເຄເນາະ ຕອນນີ້ບ່າວຫຼັງກະມາຮອດທາງເຂົ້າໄປທີ່ບູລະກຸນ 2 ເນາະ. ບ່ອນນີ້ກໍເປັນບ່ອນຊື້ປີ້ເນາະ ເຮົາຈະມາຊື້ປີ້ຢູ່ນີ້ ຜູ້ໜຶ່ງກະ 20,000 ກີບເນາະ ຊື້ປີ້ເຂົ້າໄປທ່ຽວຊົມສະຖານທີ່ແຫ່ງນີ້ນະ ຜູ້ໜຶ່ງນີ້ 20,000 ກີບເນາະ. ສະບາຍດີ How are you? Hello. ໂອເຄ ໄປ ບາດນີ້ຕິດຕາມໄປນຳກັນເລີຍ. ບ່ອນນີ້ກໍເປັນບ່ອນທີ່ຈອດລົດຈັກເນາະ ລົດຈັກເຮົາກໍສາມາດມາຈອດບ່ອນນີ້ໄດ້ເລີຍ. ສ່ວນລົດໃຫຍ່ກໍຈອດທາງດ້ານນີ້ເນາະ ມີເດີ່ນຈອດລົດສະດວກສະບາຍ. ເມື່ອກີ້ບ່າວຫຼັງກໍຊື້ປີ້ເຂົ້າມາເນາະ ເຮົາຊື້ປີ້ເຂົ້າມາທ່ຽວສະຖານທີ່ທ່ອງທ່ຽວແຫ່ງນີ້ກະພຽງແຕ່ 20,000 ກີບຕໍ່ຄົນເນາະ ຄົນໜຶ່ງ 20,000 ກີບກໍສາມາດເຂົ້າມາທ່ຽວຊົມສະຖານທີ່ທ່ອງທ່ຽວແຫ່ງນີ້ໄດ້ແລ້ວ. ອັນນີ້ກະເປັນບູລະກຸນ 2 ເປັນຄັ້ງແລກທີ່ບ່າວຫຼັງໄດ້ມາສະຖານທີ່ທ່ອງທ່ຽວແຫ່ງນີ້. ດຽວເປັນຈັ່ງໃດກະຕິດຕາມ ແລ້ວກະຍ່າງໄປທ່ຽວຊົມໄປນຳກັນເລີຍວ່າ ສະຖານທີ່ທ່ອງທ່ຽວແຫ່ງນີ້ຈະມີຫຍັງແດ່ເນາະ. ທາງດ້ານນີ້ກໍຈະມີຮ້ານຂາຍເສື້ອຜ້າຂອງກິນ ມີມາກມາຍເນາະ. ໂອ້ ມື້ນີ້ມີຄົນມາທ່ຽວມາຫຼິ້ນຫຼາຍເນາະ. ກະປົກກະຕິເນາະ ຢູ່ເມືອງວັງວຽງ ຖືວ່າເປັນເມືອງໜຶ່ງທີ່ມີນັກທ່ອງທ່ຽວມາທ່ຽວມາຫຼິ້ນຫຼາຍ. ໂອ້ ທາງດ້ານນີ້ມີບ່ອນລ້າງມື ມີບ່ອນແຢງແວ່ນພ້ອມນະ ມີຮ້ານເຝີ ມີຮ້ານອາຫານ ຮ້ານຂາຍຂອງກິນ. ໂອ້ ມີ ບ່ອນນີ້ຈະເປັນບ່ອນເຊັກອິນເນາະ. ດຽວໄປເບິ່ງນຳກັນວ່າຈະເປັນຈັ່ງໃດ. ບ່ອນນີ້ເປັນບ່ອນຖ່າຍຮູບໄວ້ເຊັກອິນວ່າເຮົາມາຮອດສະຖານທີ່ທ່ອງທ່ຽວແຫ່ງນີ້. ປາດໂທ້ ງາມຂະໜາດເລີຍ. ດ້ານຫຼັງນີ້ຈະເປັນ ສາກຫຼັງຈະເປັນໜ່ວຍໝາກຜາໃຫຍ່ແບບນີ້ ສວຍງາມຂະໜາດ. ມີນັກທ່ອງທ່ຽວມາຖ່າຍຮູບມາເຊັກອິນເນາະ ກໍຖືວ່າເປັນໄຮໄລບ່ອນໜຶ່ງຢູ່ສະຖານທີ່ທ່ອງທ່ຽວແຫ່ງນີ້ເນາະ. ມີຮ້ານເຝີ ມີຮ້ານອາຫານ. ບ່ອນນີ້ກໍຈະມີບ່ອນເຊັກອິນອີກຕື່ມເນາະ ສະຖານທີ່ທ່ອງທ່ຽວອ່າງຫຼວງບໍ ເຂົາເຈົ້າຂຽນປ້າຍ ໂຕໜັງສືມັນຫັກລະ. ມານັ່ງຖ່າຍຮູບຢູ່ນີ້ເນາະ. ຢູ່ນີ້ນີ້ບໍ່ໃຫ້ລົງຫຼິ້ນນ້ຳ ເພາະວ່ານ້ຳມັນຈະຄ່ອນຂ້າງເປື້ອນໜ້ອຍໜຶ່ງ. ຫ້າມຈອດລົດຕັນບໍລິເວນນີ້. ເຂົ້າມາແຖວນີ້ບັນຍາກາດກະເຢັນແລ້ວ. ໂອ້ ຢູ່ທາງນັ້ນຈະມີບໍລິການເສື້ອຊູຊີບເນາະ ແຕ່ວ່າລາຄາເທົ່າໃດ ບ່າວຫຼັງກະຍັງບໍ່ທັນໄດ້ເຂົ້າໄປຖາມເຂົາເຈົ້າເທື່ອ ແຕ່ວ່າຈະພາເຂົ້າມາຍ່າງທ່ຽວຊົມທາງດ້ານນີ້ກ່ອນ. ຢູ່ນີ້ກໍຈະມີຂົວນະ. ໂອ້ ເຂົາເຈົ້າແຕ່ງເປັນນ້ຳໄຫຼແບບນີ້ມາເລີຍ. ໂອເຄນະ ເດີນທ່ຽວຊົມໄປນຳກັນເລີຍ. ຍ່າງມາຮອດນີ້ ດ້ານຂວາມືກໍຈະມີເປັນໜອງບຶງແບບນີ້. ສ່ວນດ້ານຊ້າຍມືນີ້ກໍມີເດີ່ນຫຍ້າແບບນີ້. ໂອ້ ວິວງາມຂະໜາດເລີຍ. ດຽວບ່າວຫຼັງຈະພາມາທາງດ້ານນີ້ກ່ອນເນາະ ວ່າເປັນຈັ່ງໃດ. ໂອ້ ສຽງແມງໄມ້ແມງຈັກຈັ່ນຮ້ອງນີ້ເປັນຕາສະອອນຂະໜາດ. ຄິດຮອດຢູ່ດອຍເລີຍເນາະ. ປົກກະຕິບ່າວຫຼັງຜ່ານມາແບບຖ່າຍຄລິບຢູ່ດອຍນະ. ຊ່ວງນີ້ບ່າວຫຼັງກໍມາຖ່າຍຄລິບຢູ່ໃນເມືອງໃຫຍ່ເນາະ ມາຢູ່ເມືອງວັງວຽງ ເບິ່ງວ່າຈະເປັນຈັ່ງໃດ. ກໍລອງມາທ່ຽວໃນເມືອງເບິ່ງເນາະ ເພາະວ່າບ່າວຫຼັງກໍບໍ່ຄ່ອຍໄດ້ໄປທ່ຽວໃນເມືອງນະ. ມາຄັ້ງແລກກໍຕື່ນເຕັ້ນ ຕື່ນຕາຕື່ນໃຈເນາະ ທີ່ໄດ້ມາເຂົ້າເມືອງໃຫຍ່ນະ. ແຕ່ວ່າຢູ່ໄປດົນໆ ກໍຕອນນີ້ກໍເລີ່ມຄິດຮອດບ້ານນອກຄອກນາຂອງບ່າວຫຼັງລະ ຄິດຮອດຕອນຢູ່ດອຍລະ. ພີ່ນ້ອງທ່ານໃດທີ່ຕິດຕາມຢາກເບິ່ງຄລິບຢູ່ດອຍກໍລໍຖ້າໄປເດີ. ດຽວຕໍ່ໄປບ່າວຫຼັງກໍຈະກັບໄປຖ່າຍຄລິບວິຖີຊີວິດອີກຕື່ມໜ້ອຍໜຶ່ງເນາະ ກໍສະຫຼັບຜັດປ່ຽນກັນໄປຖ່າຍຄລິບໃນເມືອງແດ່ ແລ້ວກໍຢູ່ດອຍແດ່ເນາະ. ໂອ້ ຢູ່ນີ້ມີບ່ອນຂີ່ສະລິງ. ປ້າ ດຽວບ່າວຫຼັງວ່າຈະລອງຂີ່ເບິ່ງເນາະ ວ່າຈະເປັນຈັ່ງໃດ ຫຼືວ່າບ່າວຫຼັງຈະບໍ່ກ້າຂີ່ບໍ່. ຕອນນີ້ລາວບໍ່ກ້າຂີ່ລົງມາເນາະ. ໂອ້ ເປັນຕາມ່ວນຂະໜາດເລີຍຕອນນີ້. ໂອ້ ໄປເບິ່ງເນາະ ດຽວບ່າວຫຼັງຈະຂຶ້ນໄປເບິ່ງດ້ານເທິງນັ້ນ. ໂອ້ຍ ໂອ້ຍ ຕຸ່ມ ຕົກນ້ຳແລ້ວ. ໂອ້ ມ່ວນຂະໜາດເລີຍ. ບ່າວຫຼັງຈະຂຶ້ນໄປເບິ່ງກ່ອນເນາະ. ໂອເຄນະ ປ້າດ ວິວງາມຂະໜາດເລີຍຕອນນີ້ນະ. ພຸ້ນ ໂອ້ ເດັກນ້ອຍນີ້ບໍ່ຢ້ານເລີຍເນາະ. ໂອ້ ໂອ້ ເຂົາເຈົ້າບໍ່ໄດ້ຖືເກີບ ແຕ່ວ່າບ່າວຫຼັງຈະຖືເກີບຂຶ້ນໄປ ໜ້າຈະບໍ່ເປັນຫຍັງບໍ ເພາະວ່າບ່າວຫຼັງບໍ່ໄດ້ກະໂດດ. ຂຶ້ນມາເບິ່ງໜ້ອຍໜຶ່ງກ່ອນ. ເອົາລົງເລີຍ ລົງເລີຍ ລົງເລີຍ. ໂອ້ ຕອນນີ້ບ່າວຫຼັງຂຶ້ນມາຢູ່ດ້ານເທິງນີ້. ໂອ້ ກໍຖືວ່າບໍ່ສູງຫຼາຍເນາະ ຖ້າທຽບກັບບູລະກຸນໜຶ່ງນະ. ບ່າວຫຼັງໄປກະໂດດຢູ່ບູລະກຸນໜຶ່ງນີ້ສູງກວ່ານີ້. ຢູ່ນີ້ບໍ່ສູງ ບໍ່ເປັນຕາຢ້ານເນາະ ແຕ່ວ່າວິວນີ້ງາມຂະໜາດເລີຍ. ປ້າດໂທ້ ຢູ່ນີ້ກໍເປັນຮູບພາບກ່ຽວກັບເອກະລັກຂອງຄວາມເປັນລາວເນາະ ວິຖີຊີວິດຄົນລາວແບບດັ້ງເດີມນະ. ບ່ອນນີ້ຈະເປັນບ່ອນຖ່າຍຮູບ. ໂອ້ ວິວງາມເນາະ ເບິ່ງສາກຫຼັງບ່ອນນີ້ນີ້ຈະເປັນພູເຂົາແບບນັ້ນເລີຍ. ປ້າດໂທ້ ງາມຂະໜາດເລີຍ ເປັນຕາສະອອນເນາະ. ເຮັດວຽກເມື່ອຍໆ ມາເຫັນວິວງາມໆແບບນີ້ກະຄຸ້ມຄ່າເນາະ ຫາຍເມື່ອຍເລີຍ. ແຕ່ວ່າບ່ອນນີ້ເຂົາເຈົ້າໜ້າຈະແຕ່ງ ປງຂຶ້ນມາໃໝ່ເນາະ. ບ່ອນນີ້ໜ້າຈະແມ່ນບ່ອນເວທີທີ່ເຂົາເຈົ້າຈະແຕ່ງກິດຈະກຳຟ້ອນລຳວົງອໍເນາະ. ເຂົາເຈົ້າກໍຂຽນໃສ່ນີ້ວ່າກິດຈະກຳຟ້ອນລຳແບບພື້ນບ້ານເນາະ ຂອງຊົນເຜົ່າ. ອໍ ບ່ອນນີ້ຈະເປັນບ່ອນສະແດງບົດຟ້ອນພື້ນບ້ານເນາະ ຂອງຄົນລາວເຮົາ. ອໍ ແຕ່ວ່າຕອນນີ້ເຂົາເຈົ້າກຳລັງແຕ່ງ ຖ້າວ່າແຕ່ງແລ້ວນີ້ ຄືວ່າບ່ອນນີ້ຈະເປັນບ່ອນທ່ອງທ່ຽວທີ່ແບບມີເອກະລັກເປັນຄວາມເປັນລາວເນາະ ແບບດັ້ງເດີມນະ. ຈະມີຫຼາຍຊົນເຜົ່າເລີຍ ຊົນເຜົ່າລາວລຸ່ມ ລາວສູງ ລາວເທິງ ແລ້ວກະມີຫຼາຍຊົນເຜົ່າເລີຍນີ້. ໂອເຄເນາະ ຕອນນີ້ບ່າວຫຼັ່ງກໍໄດ້ມາຢູ່ທີ່ຈຸດທາງເຂົ້ານີ້ອີກຕື່ມເນາະ ມາເບິ່ງວ່າທາງດ້ານນີ້ຈະເປັນຈັ່ງໃດເນາະ ເພາະວ່າເມື່ອກີ້ບ່າວຫຼັ່ງໄດ້ຍ່າງໄປທາງດ້ານຊ້າຍມືນີ້ ແຕ່ວ່າຕອນນີ້ບ່າວຫຼັ່ງຈະມາທາງດ້ານນີ້ເນາະ. ໂອ້ ແຕ່ວ່າມາທາງນີ້ນີ້ມີຄົນມາທ່ຽວມາຫຼິ້ນຫຼາຍເນາະ ແຕ່ວ່າບ່ອນນີ້ນີ້ໜ້າຈະແມ່ນບ່ອນທີ່ແລ່ນຂ້າມບໍ ເຫັນເຂົາເຈົ້າມັກເຮັດກິດຈະກຳແລ່ນຂ້າມນ້ຳນະ ໜ້າຈະແມ່ນບ່ອນນີ້ເນາະ. ດຽວຍ່າງມາທ່ຽວຊົມທາງດ້ານນີ້ຕໍ່ວ່າຈະເປັນຈັ່ງໃດເນາະ. ໂອ້ ມື້ນີ້ບ່າວຫຼັ່ງກະຮູ້ສຶກວ່າເຈັບຄໍນະ. ບ່ອນຫຼິ້ນນ້ຳຖືວ່າສວຍງາມຫຼາຍ ທາງນີ້ມີຄົນມາທ່ຽວມາຫຼິ້ນຫຼາຍເນາະ. ບ່ອນນີ້ກໍຈະມີບ່ອນທີ່ຂີ່ສະໄລເດີພ້ອມເລີຍ ຄືສະລອຍນ້ຳ ສະຫຼິ້ນນ້ຳທີ່ຂະໜາດໃຫຍ່ເລີຍ. ມື້ນີ້ ໂອ້ ຄົນກຳລັງມາຫຼິ້ນບັກຫຼາຍໆເລີຍ. ນີ້ບ່າວຫຼັ່ງກໍຕັ້ງໃຈວ່າຈະມາລົງຫຼິ້ນນ້ຳ. ໂອ້ ນ້ຳນີ້ໃສເລີຍບ່ອນນີ້ ເປັນຕາລົງຫຼິ້ນນ້ຳເນາະ. ນ້ຳໃສໆເດ້ນ້ຳນີ້ ໜ້າຈະເຢັນນ້ຳນີ້. ມື້ນີ້ມີຄົນມາທ່ຽວມາຫຼິ້ນບັກຫຼາຍໆຄົນມື້ນີ້. ບ່າວຫຼັ່ງກໍມາລົງຫຼິ້ນນ້ຳ ອາກາດຮ້ອນແບບນີ້ ຫຼິ້ນນ້ຳເຢັນໆນີ້ກໍຖືວ່າຊື່ນໃຈເນາະ. ແຕ່ວ່າລອຍມາຮອດນີ້ເລີ່ມເມື່ອຍແລ້ວ ເພາະວ່າມືເບື້ອງໜຶ່ງຖືກ້ອງຢູ່. ມາເບິ່ງໄອ້ບ່າວໜ້ອຍ ລອຍນ້ຳເປັນບໍ່? ບໍ່ເປັນອະ. ໂອ້ ໃສ່ເສື້ອປອດໄພແລ້ວເນາະ. ລົງບໍ່? ລົງຫຼິ້ນນ້ຳບໍ່? ແລ້ວຍັງບໍ່ໂດດປານນີ້. ເອົ້າ ໂຕຝຣັ່ງໂດດນ້ຳ. ໂອ້ ບ່ອນນັ້ນຈະເປັນບ່ອນຂີ່ສະໄລເດີ ແຕ່ວ່າຕອນນີ້ບໍ່ແນ່ໃຈວ່າຍັງຈະຂີ່ໄດ້ຫຼືບໍ່ເນາະ. ໂອ້ ໂອ້ ພະລາດລົ້ມກ່ອນ ບໍ່ໄດ້ຕັ້ງໃຈລົງ. ປ້າ ຂຶ້ນມາຢູ່ສູງເລີຍ ຕອນຍ່າງຢູ່ລຸ່ມບໍ່ສູງເລີຍ. ສູງເນາະ ລຸ່ມມາລຸ່ມສູງ ຢູ່ລຸ່ມເບິ່ງຄືວ່າຕ່ຳໆ. ຄັນມີເສື້ອຄຸກກິນທາງຫຼັງ ເຮົາກໍຈະໂດນກັນ. ເອີ ແມ່ນ ແມ່ນ ມັນຢ້ານບໍ່ຮູ້ເປັນຈັ່ງໃດ ໂດນກ່ອນ. ໂອ້ ຝຣັ່ງນີ້ບໍ່ຢ້ານ ຂອງຫຼິ້ນເດ້. ໄປບາດນີ້ນະ. Indonesia, Australia, Australia. Can we talk together? ໂອເຄ Together? Oh, yeah, yeah, yeah. Together. ແປວ່າຫຍັງ? ສອງຄົນຂັບລົດພ້ອມກັນ. ເອີ One, two, three. ຢາ ໄປ ເກັບສະລິບ. ດູດເລີຍບໍ່? ໂອ້ຍ ຍັງປົກກະຕິ. ສະລິບເຂົາອອກມາເປັນພິເສດ ເຈົ້າບໍ່ຕ້ອງ ຝຣັ່ງມາແລ້ວບັດນີ້. ຢ່າບັງຄັບເຂົາແມ້. ປ້າ ຕີລັງກາ ໂອ້ຍ ເບິ່ງ ເບິ່ງ ເບິ່ງເນາະ. ໂອ້ ໄປ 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 ເອີ ເອີຍ ໂອ້ຍ ຜ່ານເປະ. ໂອ້ ແມ່ນ ໜຶ່ງ ສອງ ສາມ. ໂອ້ ສວຍງາມຂະໜາດ ພໍດີໄດ້ມຸມເລີຍ ພໍດີຕີນລົງເລີຍ ພໍດີໜຶ່ງ. ໂອເຄ ເອົາ ໄປບາດນີ້ນະ. ອັນນີ້ເອົາຫົວລົງຕິນີ້ ຫົວລົງ ຢ້ານວ່ານະ. ໂອ້ ແມ່ນແທ້ ເອົາຫົວລົງ ຫົວລົງເລີຍ. ໂອເຄນະ ດຽວຈະຂຶ້ນໄປບ່ອນທີ່ຂີ່ສະລິງແລ້ວກໍກະໂດດລົງນ້ຳເນາະ. ບ່ອນນີ້ມັນຈະບໍ່ເປັນຕາຢ້ານປານໃດ ເພາະວ່າເຮົາຂີ່ສະລິງແລ້ວກໍເຮົາເລືອກທີ່ຈະວາງມື ປ່ອຍມືລົງນ້ຳໄດ້ຕອນໃດເນາະ. ອຸ້ຍ ໄປ ໄປເລີຍ. ເອີ ລະວັງຕີນ ຕີນ ຕີນ. ອຸ້ຍ ໂອ້ ຝົນຕົກແລ້ວ ບໍ່ແມ່ນຫວາ? ນຶກວ່າຝົນຕົກ. ໄປ ໃຜຊິ ລອງເບິ່ງບັດນີ້. ຕອນນີ້ລະຄັກນະ ດຶງເຊືອກມານະຕອນນີ້. ລອງບາດໜຶ່ງດູ. ໂດດເລີຍບໍ່? ມັນບໍ່ຄາໂຕ. ຢ້ານເຊືອກຂາດ ເຊືອກຂາດ ມັນສັ້ນ ມັນບໍ່ຄາໂຕ. ຢ້ານເຊືອກຂາດ. ຢ້ານສະແປນໄມ້ຫຼຽມຊິຫັກ. ເອົາດີໆເດ້ ໄດ້ຢູ່ຫຼືບໍ່ໄດ້? ຄັນບໍ່ໄດ້ເອົາລົງ. ເອົາເນາະ ຕອນນີ້ຕຽມເກັບພາບໄຮໄລຕອນນີ້. ຂອງເຊືອກ ເອົາມາ ເອົາມາ. ເອີ ລະວັງໄດ້ຕີນເຂົ້າເຊືອກກັນເດີ. ເອົາ ເອົາ ໄປໂລດ ໄປໂລດ. ບໍ່ຂາດ ບໍ່ຂາດ ບໍ່ໄດ້ ມັນຊິຂາດ. ບໍ່ຂາດ ບໍ່ຂາດ ເຊື່ອໃຈ. ມັນເປັນສະລິງເຊືອກກາບ. ໂທດ ດຶງລົດກັນຍັງໄດ້ເຊືອກນີ້ນະ. ເອີ ເອົາແບບນີ້ມາເລີຍ. ເອົາຄົນ ເອົາ ເອົາ ໄປ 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 ໄປ. ເອີ ໄປແລ້ວ ໄປບັດນີ້ນະ. ໂອ້ ບໍ່ກ້າລົງຊ້ຳ ຕຽມເກັບພາບເປັນໄຮໄລແລ້ວວະ. ໄປແລ້ວເນາະ. ເອົາເນາະ ເອີ ໄປເລີຍ. ເປັນຕາຢ້ານໜ້ອຍໜຶ່ງເດ້. ໜຶ່ງ ສອງ ເອີ ປາໂທ້ ໂອ້ ບ່າວຫຼັງຂີ່ສະລິງກະໂດດລົງນ້ຳກະມ່ວນເນາະ. ຢູ່ສະຖານທີ່ທ່ອງທ່ຽວຢູ່ນີ້ກະມີກິດຈະກຳໃຫ້ຫຼິ້ນຫຼາຍຢ່າງເນາະ ມີກະໂດດນ້ຳ ແລ້ວກໍມີຂີ່ສະລິງກະໂດດນ້ຳພ້ອມ ມ່ວນຂະໜາດເລີຍ. ຕອນທີ່ຂີ່ສະລິງເມື່ອກີ້ເປັນຕາຢ້ານໜ້ອຍໜຶ່ງ ຢ້ານຕອນທີ່ເຮົາກຳລັງຈະອອກສະລິງໄປນະ ແຕ່ວ່າໄປຮອດກາງນ້ຳແລ້ວກະບໍ່ເປັນຕາຢ້ານເນາະ. ໂອເຄເນາະ ຄລິບນີ້ກະບ່າວຫຼັງ ແລ້ວກະບ່າວຄຳຕຸກພາກັນມາຫຼິ້ນນ້ຳ ຫຼິ້ນນ້ຳບູລູກຸນ 2 ຕິ. ເອີ ລູກຸນ 2 ບູລູກຸນ 2 ລົງຫຼິ້ນນ້ຳ ແລ້ວກະມາເບິ່ງສາວຝຣັ່ງ ສາວຝຣັ່ງໃສ່ຊຸດຊັ້ນໃນ ລົງຫຼິ້ນນ້ຳ ກະຖືວ່າມ່ວນໄປເນາະ. ກະຄຸ້ມຄ່າທີ່ມາຫຼິ້ນຢູ່ສະຖານທີ່ທ່ອງທ່ຽວແຫ່ງນີ້ ເພາະວ່າເຮົາຈ່າຍເງິນພຽງແຕ່ 20,000 ກີບ ເຮົາກະລົງຫຼິ້ນນ້ຳແບບນີ້ໄດ້ແລ້ວເນາະ. ໂອເຄເນາະ ດຽວຄລິບນີ້ບ່າວຫຼັງກັບບ່າວຄຳຕຸກກະຂໍຕົວຈົບຄລິບພຽງເທົ່ານີ້ກ່ອນ.